ຄດໃຫຍ່ທຸກຄົນ ເຫັນບໍ່? ຕົ້ນໄມ້ໂຄດໃຫຍ່. ນ້ຳຍອງໂຕນີ້ເປັນນ້ຳທີ່ໃຫຍ່ທີ່ສຸດໃນເຂດພູເຂົາຄວາຍທຸກຄົນ ແລ້ວກໍເລິກຫຼາຍທຸກຄົນ ແລ້ວກໍມີປາຫຼາຍອີກ. ຮຽບຮ້ອຍທຸກຄົນ ໄດ້ໂຕແບບໃຫຍ່ໆທຸກຄົນ ນີ້ ເຫັນບໍ່? ຝ່າມື ສ່ຳຝ່າມືເລີຍ ນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເລີຍ. ມື້ນີ້ກະຫາຢູ່ຫາກິນຄືເກົ່ານະທຸກຄົນນະ. ດຽວມື້ນີ້ຊິພາທຸກຄົນໄປຂຶ້ນພູທຸກຄົນ. ມື້ນີ້ນະ ເຮົາຊິໄປຄ້າງຄືນປະມານ 3-4 ຄືນນີ້ນະທຸກຄົນ. ບ່ອນທີ່ເຮົາຊິໄປຈະໃຊ້ເວລາປະມານ 6 ຫຼືວ່າ 7 ຊົ່ວໂມງນີ້ແຫຼະທຸກຄົນ. ໂຄດໄກເລີຍທຸກຄົນ. ມື້ນີ້ມີນາຍພານເພິ່ນຊິພາໄປນະທຸກຄົນ. ສະບາຍດີ ນາຍພານ ນາຍພານນ້ອຍ. ເພາະວ່າລາວເປັນນາຍພານ ລາວຊິຮູ້ພື້ນທີ່ດີລະ ລາວຊິພາທຸກຄົນໄປນະ. ໂອເຄ ມີແຕ່ວ່າຕາມໄປເບິ່ງນຳກັນວ່າຊິມີຫຍັງໃຫ້ທຸກຄົນເບິ່ງບໍ່ທຸກຄົນ. ດຽວມື້ນີ້ໄປເບິ່ງກັນເລີຍທຸກຄົນ. ໂອເຄ ໄປ. ນີ້ທຸກຄົນ ຕອນນີ້ເຮົາມາຮອດທາງນະ. ນີ້ຂີ້ກະເດືອນ ເຮົາຊິເກັບໄປໃສ່ເບັດ. ໂອ້ ໂຄດໃຫຍ່ ໂຄດໃຫຍ່ ນີ້ ໂຄດໃຫຍ່ທຸກຄົນ ດູຄວາມຍາວຂອງມັນ ນີ້ ປະມານ 40-50 ເຊັນນີ້ແຫຼະ. ໂຄດຍາວ ໂຄດໃຫຍ່. ໂຄດເມື່ອຍເລີຍທຸກຄົນ ຫາກະຂຶ້ນມາໜ້ອຍໜຶ່ງ ໂຄດເມື່ອຍ ບໍ່ວ່າຊິໄປຮອດບໍ່. ພາລະກິດມື້ນີ້ກໍຄື 3 ຄືນ 4 ມື້ທຸກຄົນ. ມີແຕ່ວ່າໄປລຸ້ນນຳກັນວ່າຊິມີຫຍັງໃຫ້ທຸກຄົນເບິ່ງບໍ່. ໂອເຄ ໄປເບິ່ງກັນເລີຍ. ໂຄດເມື່ອຍເລີຍທຸກຄົນ. ໂຄດເມື່ອຍ. ຮອຍໝູປ່າທຸກຄົນ ຮອຍໝູປ່າ. ຕອນນີ້ເຮົາກໍຂຶ້ນມາ ເຮົາກໍຍັງບໍ່ໄດ້ກິນເຂົ້າເຊົ້າທຸກຄົນ ຫິວເຂົ້າແລ້ວ. ເຮົາຊິໄປຫາບ່ອນມີນ້ຳກິນເຂົ້າແລ້ວທຸກຄົນ. ໂອເຄ ດຽວເຮົາຊິຍ່າງຕາມທາງໂຕນີ້ໄປຫັ້ນແຫຼະ ຖ້າມີນ້ຳບ່ອນໃດເຮົາຊິໄປກິນເຂົ້າບ່ອນນັ້ນເນາະ. ໂອເຄ ໄປ. ເມື່ອຍ ເມື່ອຍ ເມື່ອຍທຸກຄົນ. ຕອນນີ້ເຮົາກໍມາຮອດບ່ອນທີ່ມີນ້ຳແລ້ວທຸກຄົນເນາະ. ເຮົາຊິມາກິນເຂົ້ານີ້ກ່ອນ ແລ້ວຈຶ່ງເດີນທາງຕໍ່ທຸກຄົນ. ໂອເຄ ໂຄດເມື່ອຍ. ເຫັນບໍ່ ນາຍພານເຮົາ ເມື່ອຍຫຼາຍເລີຍ. ມາ ກິນຊຸດເສີມ ເສີມກຳລັງ. ນີ້ ນາຍພານນ້ອຍເຮົາ ໂຄດເທ່ໂຄດຫຼໍ່. ມາ ມາ ກິນເຂົ້າ. ໂອເຄ ຕອນນີ້ເຮົາກໍກິນເຂົ້າກ່ອນນະທຸກຄົນນະ. ກິນເຂົ້າແລ້ວ ແລ້ວເຮົາຈຶ່ງເດີນທາງຕໍ່ທຸກຄົນ. ໂອເຄ ມາ ມາ ກິນເຂົ້າທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍເຂົ້າມາເລິກຫຼາຍນະທຸກຄົນເນາະ ເຫັນບໍ່? ປ່າໄມ້ໃຫຍ່ອີ່ຫຼີທຸກຄົນ ຄວາມອຸດົມສົມບູນຂອງມັນນີ້ນະທຸກຄົນ ນີ້ ໂຄດງາມເລີຍທຸກຄົນ. ແຕ່ວ່ານາຍພານເພິ່ນບອກວ່າຍັງບໍ່ໄດ້ຮອດເຄິ່ງທາງວ່າຊັ້ນ ໂຄດເມື່ອຍທຸກຄົນ. ແຕ່ວ່າປ່າເລິກຫຼາຍເດີທຸກຄົນເນາະ ເພາະເຫັນບໍ່? ປ່າໃຫຍ່ນະ ເລິກຫຼາຍລະ. ໂອເຄ ໂອເຄ ໄປຕໍ່ວ່າຊິມີປ່າໄມ້ໃຫຍ່ສ່ຳໃດທຸກຄົນ. ໂອເຄ ໄປກັນເລີຍ ຕໍ່ເລີຍທຸກຄົນ. ໂຄດໃຫຍ່ທຸກຄົນ ເຫັນບໍ່? ຕົ້ນໄມ້ໂຄດໃຫຍ່. ສຸດຍອດ ສຸດຍອດ ປ່າຍັງໃຫຍ່ຫຼາຍທຸກຄົນ ຄວາມອຸດົມສົມບູນຂອງມັນນະ. ພູເຂົາຄວາຍທຸກຄົນ. ໂອເຄ ຕອນນີ້ເຮົາກໍລົງມາຮອດນ້ຳປ່ຽນທຸກຄົນ ບ່ອນທີ່ມື້ນັ້ນ ຄລິບກ່ອນຫັ້ນນະ ຄລິບກ່ອນໆຫັ້ນນະ ເດືອນທີ່ແລ້ວຫັ້ນແຫຼະ ເຮົາມາເທື່ອໜຶ່ງ ແຕ່ຄັ້ງນີ້ເຮົາມາຊິໄກກວ່ານີ້ໄປອີກສາມສີ່ເທົ່າທຸກຄົນ ໂຄດໄກເລີຍ. ໂອເຄ ເຮົາຊິມາພັກຜ່ອນກິນນ້ຳກ່ອນ ແລ້ວຊິໄປຕໍ່ທຸກຄົນ. ນ້ຳທຳມະຊາດ ແຊບຫຼາຍທຸກຄົນ. ເອົາມາຮອດນີ້ນີ້ ເຄີຍເຫັນກະປອມໂຕນີ້ ບໍ່ຢ້ານຄົນເລີຍ ນີ້ເຫັນບໍ່? ນີ້ ມັນດຸ ມັນຍັງຮ້າຍຄົນ ກັດເດ້ ນີ້ ເຮີ້ຍ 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 ນີ້ ນີ້ ເຮີ້ຍ. ຍັງບໍ່ຮອດເຄິ່ງທາງທຸກຄົນ. ໂອ້ ໃຊ້ເວລາມາ 5 ໂມງ ຕອນເຮົາອອກຈາກບ້ານມານະ ຕອນນີ້ 11 ໂມງລະ. ອໍ ຍັງອີກສອງເທົ່າທຸກຄົນ. ໂອ້ຍ ເມື່ອຍດີ ເມື່ອຍດີ ເມື່ອຍສຸດໆເລີຍ. ນນີ້ເຮົາກໍມາຮອດທ້ອງອັນຕົ້ນແປກນະທຸກຄົນ. ໂຄດງາມເລີຍທຸກຄົນ ວິວໂຄດສວຍເລີຍ. ຕອນນີ້ນາຍພານເຮົາກໍໄປກ່ອນແລ້ວເນາະ. ລາວວ່າອັນນີ້ກໍເປັນເຄິ່ງທາງແລ້ວ ໜ້າຈະເປັນເຄິ່ງທາງແລ້ວທຸກຄົນ. ຍັງອີກປະມານເຄິ່ງທາງອີກ ຈຶ່ງຮອດບ່ອນເຮົາຊິໄປຫາຢູ່ຫາກິນນະທຸກຄົນ. ໂອເຄ ມີແຕ່ເບິ່ງໄປນຳກັນເນາະທຸກຄົນເນາະ. ມັນຊິມີຫຍັງໃຫ້ທຸກຄົນເບິ່ງ. ໂອເຄ. ຂາດທຳມະຊາດທຸກຄົນ. ດຽວຊິເອົາຕົວນີ້ແຫຼະ ເອົາໄວ້ໄປເພື່ອໄດ້ໃສ່ແກງໜູບໍ ຫຼືວ່າແກງປາຫຍັງຊີ້ນະ ຫຼືວ່າເຮົາສາມາດກິນແບບໃສ່ອັນນັ້ນນະ ກິນແບບນີ້ເລີຍກໍໄດ້ນະ ສົດໆເລີຍກໍໄດ້. ຕົ້ນນັ້ນແປກນ້ອຍທຸກຄົນ ນີ້ ງາມໆໆ. ຖ້າເຮົາເອົາໄດ້ເອົາໄປປູກຢູ່ບ້ານນີ້ ໂອ້ ສວຍງາມມາກທຸກຄົນ. ອັນນີ້ເປັນພວກທີ່ມັນນັ້ນຫາກັນໃຫຍ່ມາ ເປັນນັ້ນໂຕນ້ອຍນະທຸກຄົນ. ຮຽບຮ້ອຍທຸກຄົນ ເຫັນບໍ່? ນີ້ ລະຫວ່າງການເດີນທາງທຸກຄົນ ມາແລ້ວເຫັນໜູນະທຸກຄົນ. ນີ້ ສຸດຍອດ. ໂອເຄ ມາລະ ມາລະ ນີ້ ຮຽບຮ້ອຍ. ໄປ ຕໍ່ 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 ຕໍ່. ໂອເຄ ທຸກຄົນ ຕອນນີ້ເຮົາກໍມາໃກ້ຊິຮອດແລ້ວເນາະ. ດຽວເຮົາລົງໄປຫາແມ່ນ້ຳ ແລ້ວກໍແມ່ນບ່ອນພັກແລ້ວທຸກຄົນ. ໂອເຄ ແຕ່ວ່າເສັ້ນທາງໂຄດລຳບາກເລີຍທຸກຄົນ. ໂອ້ ເຄ ຕອນນີ້ເຮົາມາຮອດກໍມີຕົ້ນເຕົາທຸກຄົນ. ແຖວນີ້ຈະເປັນຕົ້ນເຕົາເບິດເລີຍທຸກຄົນ. ແຖວນີ້ໄປຫາແຖວພຸ້ນນະ. ດຽວເຮົາມາ ຖ້າມື້ໃດເຮົາຂຶ້ນມາ ເຮົາຊິມາຕັດຕົ້ນເຕົານີ້ໄປຕົ້ມກິນແຫຼະທຸກຄົນ. ມັນກໍກິນໄດ້ຄືກັນນະ. ໂອເຄ ໄປ. ໂອເຄ ທຸກຄົນ ຕອນນີ້ເຮົາກໍມາຮອດເປົ້າໝາຍແລ້ວທຸກຄົນເນາະ. ເຮົາຊິພັກຜ່ອນໜ້ອຍໜຶ່ງ ເຮົາຊິໄປໃສ່ມອງທຸກຄົນ. ລອງໄປເບິ່ງວ່າຊິມີປາບໍ່ທຸກຄົນ. ໂອເຄ ມີແຕ່ວ່າຕາມໄປເບິ່ງນຳກັນເນາະທຸກຄົນເນາະ. ໂອເຄ. ໂອເຄທຸກຄົນ ຕອນນີ້ເຮົາກຳລັງແບ່ງສອງຄົນເນາະ ເພາະວ່າພໍດີເຮົາມາແລ້ວມີຄົນເຂົາເຈົ້າມາໃສ່ກ່ອນຫັ້ນນະ ແລ້ວເຂົາເຈົ້າສ້າງແພແລ້ວ ແລ້ວພໍດີເຮົາກໍບໍ່ໄດ້ສ້າງໃໝ່ເນາະທຸກຄົນເນາະ. ພໍດີເຮົາມາອາໄສເຂົາເຈົ້ານະ ແພຂອງເຂົາເຈົ້າ ເຮົາບໍ່ໄດ້ເສຍເວລາໄປເຮັດເນາະທຸກຄົນເນາະ. ມີແຕ່ວ່າສອງຄົນຢູ່ນັ້ນ ເຮົາໄປໃສ່ ແຍກໄປໃສ່ເອງຢູ່ເທິງ ເຮົາຊິລົງໄປໃສ່ຢູ່ລຸ່ມເນາະທຸກຄົນເນາະ. ໂອເຄ ໄປເບິ່ງນຳກັນ ໄປລຸ້ນນຳກັນວ່າມື້ອື່ນຊິຖືກບໍ່ທຸກຄົນ. ໂອເຄ. ບາຍບາຍ. ໂອເຄ ໄປກັນເລີຍທຸກຄົນ. ໂອເຄ ຕອນນີ້ເຮົາຊິໃສ່ອັນໜຶ່ງຢູ່ນີ້ເນາະທຸກຄົນເນາະ. ຕອນນີ້ເຮົາໃສ່ໄດ້ອັນໜຶ່ງແລ້ວທຸກຄົນ ເຮົາຈະໄປໃສ່ຕໍ່ໂຕທີສອງນະທຸກຄົນເນາະ. ນ້ຳຍອງໂຕນີ້ເປັນນ້ຳທີ່ໃຫຍ່ທີ່ສຸດໃນເຂດພູເຂົາຄວາຍທຸກຄົນ ແລ້ວກໍເລິກຫຼາຍທຸກຄົນ ແລ້ວກໍມີປາຫຼາຍອີກ. ເພາະປົກກະຕິເຮົາເຄີຍມາໃສ່ຫັ້ນນະ ທຸກຄັ້ງທີ່ເຮົາເຄີຍມາໃສ່ຫັ້ນນະ ມັນມີປາຫຼາຍທຸກຄົນ. ແຕ່ວ່າເທື່ອນີ້ເຮົາກໍບໍ່ແນ່ໃຈວ່າຊິໄດ້ຄືເກົ່າບໍ່ທຸກຄົນ ເພາະເຮົາກໍບໍ່ໄດ້ມາດົນລະ 4-5 ປີແລ້ວທຸກຄົນ. ມີແຕ່ນາຍພານເພິ່ນເຄີຍມາປີກາຍນີ້ ເພິ່ນວ່າຍັງມີປາຢູ່ ເພິ່ນກໍເລີຍພາມາໃໝ່ທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍໄປໃສ່ມອງໃສ່ເບັດຫຍັງຊີ້ແລ້ວແລ້ວນະທຸກຄົນນະ. ມີແຕ່ວ່າເຮົາຊິມາແຕ່ງກິນ ເຮັດເຂົ້າເນາະ ໜຶ້ງເຂົ້ານະທຸກຄົນ ຫຸງເຂົ້າກິນຫັ້ນນະ. ນີ້ ອາຫານມື້ແລງເຮົາ ເມນູແລກເຮົາທຸກຄົນ ເປັນອັນໜູທີ່ເມື່ອກີ້ເຮົາເອົາກະຖົມຍິງເມື່ອກີ້ນະທຸກຄົນ. ໂອເຄ ອັນນີ້ເປັນມື້ທີໜຶ່ງທຸກຄົນ ລຸ້ນຕໍ່ມື້ທີສອງ ມື້ອື່ນວ່າຊິໄດ້ອີ່ຫຍັງບໍ່ທຸກຄົນ ເພາະມື້ນີ້ເຮົາຫາກັນມາຮອດນະທຸກຄົນ. ເຮົາມາຮອດແລ້ວກໍຍິງໄດ້ໜູຕົວໜຶ່ງ ແລ້ວກໍຊິມາແຕ່ງກິນຕອນແລງນີ້ແຫຼະທຸກຄົນ. ໂອເຄ. ນີ້ສຸດຍອດທຸກຄົນ ນາຍພານເຮົາໄດ້ປາໂຕບັກໃຫຍ່. ນີ້ໄດ້ແກງແລ້ວທຸກຄົນ ສຸດຍອດ. ມື້ອື່ນມີລຸ້ນເດີທຸກຄົນເດີ ມີແຕ່ໄປລຸ້ນມື້ອື່ນ. ໂອເຄ ດຽວເຮົາຊິແຕ່ງກິນກ່ອນ. ໂອເຄທຸກຄົນ ຕອນນີ້ເຮົາກໍແຕ່ງອັນໜູມາກິນນະ ໄດ້ແລ້ວ ເຮົາຊິມາກິນເຂົ້າກັນນະທຸກຄົນ ແລ້ວກໍຕົ້ມປາ ແກງປານະ. ໂອເຄ ມາກິນເຂົ້າເລີຍທຸກຄົນ ກິນເຂົ້າແລ້ວເຮົາຊິເຂົ້ານອນແລ້ວ. ແລ້ວມື້ອື່ນຊິພາທຸກຄົນໄປຢາມມອງນະທຸກຄົນ. ມາກິນເຂົ້າ ກິນເຂົ້າ. ໂອເຄ ກິນເຂົ້າທຸກຄົນ ໂຄດແຊບທຸກຄົນ. ໂອເຄທຸກຄົນ ຕອນນີ້ນາຍພານເພິ່ນໄປຢາມມອງມານະ ກໍໄດ້ປະມານອັນ 3 ໂລນີ້ແຫຼະ ໄດ້ແຕ່ໂຕແບບໃຫຍ່ໆທຸກຄົນ. ນີ້ ບໍ່ ຝາມື ສາມຝາມືເລີຍ ນີ້. ໂອ້ ໄດ້ໂຕແບບໃຫຍ່ໆທຸກຄົນ ໄດ້ແຕ່ໄຊສວຍໆນະ. ນີ້ ແຕ່ຂອງເຮົາຍັງບໍ່ໄດ້ໄປຢາມນະ ມີແຕ່ມື້ອື່ນຈຶ່ງໄປຢາມ ເພາະມື້ນີ້ຍ່າງມາເບິດມື້ ຄົນເມື່ອຍເລີຍທຸກຄົນ. ແຕ່ນາຍພານເພິ່ນມາຕະຫຼອດລະ ເພິ່ນເລີກນະ ເພິ່ນໄດ້ບັກຫຼາຍ. ດຽວມື້ອື່ນຊິໄປລຸ້ນອີກຕອນເຊົ້າທຸກຄົນ ມີລຸ້ນຢູ່ທຸກຄົນ ແຕ່ວ່າເຮົາຊິມາຂົ້ວໄວ້ແລ້ວເອົາໄປຕາກໃຫ້ມັນແຫ້ງນະທຸກຄົນ. ຊິມາຜ່າເຄິ່ງຊີ້ນະ ແລ້ວກໍຕາກໃຫ້ແຫ້ງ ຈຶ່ງບໍ່ເນົ່າທຸກຄົນ. ເພາະວ່າຢູ່ໃນປ່າ ປົກກະຕິຢູ່ໃນປ່າຊີ້ນະ ຕ້ອງຕາກໃຫ້ມັນແຫ້ງຊື່ໆນະທຸກຄົນ ຖ້າບໍ່ແຫ້ງແລ້ວມັນຊິເນົ່າເບິດ. ປາກະສຸ ປາກະສຸ ນີ້ ສຸດຍອດ ໝານ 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 ນີ້ ນາຍພານນ້ອຍ ໝານ. ສອງ ສີ່ ຫ້າໂຕ ໄດ້ຫຼາຍ ໄດ້ຫຼາຍທຸກຄົນ ສຸດຍອດເລີຍ ໄດ້ແຕ່ໄຊງາມໆ ສວຍໆ ທຸກຄົນ. ຄືນແລກທຸກຄົນ ຄືນແລກ ໂຕໄປຢາມມື້